ດຖະກິດບໍ່ດີຊ່ວງນີ້. ເຂົ້າປ່າເຂົ້າພູ ຊອກຕິດຕອກຕິດຕັງແດ່. ໂອ້ ຕັດຕົວຍາວ ຕັດຕົວຍາວ ຕັດອັນແນວຕິດຕາງກ່ອນ. ໂອ້ ເອັນຍາວປານນີ້ພຸ້ນນະ. ຫຼາຍໂຕເນາະ. ເອົາເຈັດແປດໂຕບາດດຽວເລີຍເນາະ. ມາໂລດ ມື້ແລງກັບມານີ້ເຫັນຜົນ. ພຸ້ນລະ ເດີນໜ້າຕິກໆນີ້ ລົດຈອດຢູ່ຫັ້ນນີ້. ເດີນໜ້າໄປພຸ້ນລະ ຂ້າມໄປບ່ອນສວນຊາກຸຣະພຸ້ນນະ. ເອີຍ ມີອີກປ່ອງໜຶ່ງ ພໍແຮງ. ມັນໆໆ ແລ່ນ ຕົວນົກຮ້ອງຢູ່ເດ້ ປ່າດົງໂກກົດ ມັນຈະບອກ ຂໍ ກິນລ້ຽງຊີບອັນນີ້ນະ ອາຫານການກິນລ້ຽງຊີບນະ ມັນໝານເດ້. ຕົວນົກມາຕິດຫຼາຍໆນີ້ ມື້ນີ້ອາກາດຮ້ອນ. ຄືວ່າປາແດດດີເດ້ມື້ນີ້ເນາະ ບໍ່ເຫັນຄວັນເຫັນເອື້ອຍເດ້ເນາະມື້ນີ້ເນາະ. ຄືອາກາດດີເຕີບນະ. ອາກາດດີເຕີບ. ໂອ້ ຕິດເຕັມລຳເລີຍເນາະ. ບໍ່ຫຼຸດ 10 ແລ້ວມື້ນີ້ ຕິດນີ້. ໃຫ້ເທົ່າໃດເອົາກໍເອົາ ມັນໝານ. ເຮັດໄດ້ວ່າບໍ່ໄດ້ຈັກໂຕ ເສຍຊື່ໝົດເລີຍ. ເພິ່ນວ່າເມືອງຫີນເຍີນີ້ເຕັງ ຢ້ານນົກອັນນ່າ ນົກເຂົາຂຽວມາລົງ. ສ່ຳນີ້ບໍ່ຢູ່ເດ້ ນົກເຂົາຂຽວມັນຢູ່ລົງ ເຕັງຫຼາຍໆໂລດ. ຄັກລະບັດນີ້ ເອົາແລ້ວປ່ອງ ຄັກ ມັນໆ ມັນໆ. ປານນີ້ເລີຍເນາະ. ເອົາໄປບໍ່? ຍັງຫຼາຍຫວາ? ໂອ້ ຍັງໄດ້ຢູ່. ໂອ້ ເອົາໄປ ເອົາໄປ ເອົາກ້ອງໄວ້ເຍາະ. ເມື່ອຍເດ້ ຂຶ້ນປ່າຂຶ້ນພູນະ ຂະເຈົ້າເອີຍ ມັນບໍ່ໄດ້ງ່າຍໆເດ້. ຫາເລົາຕິດຕັງ ໂອ້ ລົງໄປລຸ່ມພຸ້ນ. ຮະ ໂອ້ ປາກັງຫວາ? ເອີຍ ງົມເອົາ ງົມເອົາ ບໍ່ມີເຄື່ອງມືເດ້. ໂອ້ ປາກັງພໍມີຢູ່ເດີ ພິກັດບໍ່ບອກເນາະ ສະແມັດເລີຍເນາະ. ປາກັງພໍມີຢູ່ເດີ ປາກັງນ້ອຍ. ຕັກມາກ່ອນ ຊິງົມເອົາ ສະເອົາ ຕິດຕັງ. ຖ່າຍລົງນັ້ນແຫຼະຂອງແທ້ ມັນໄປແລ້ວ ວິດີໂອໄປແລ້ວ ໄປແລ້ວ ວິດີໂອໄປແລ້ວ. ຄລິບນີ້ໂນບັນລະຍາຍເລີຍ ເຮັດແບບສະໄຕລ໌ຕ່າງປະເທດ. ຕັ້ງຕິດມື ຕັ້ງຕິດມື ແຕ່ເຮົາມາຕິດນົກ. ມານຳຄົນໝານຕ້ອງມາ. ຫຼາຍຕົວ ບໍ່ຫຼາຍ ໂອ້ ຫຼາຍແທ້ເດ້ນົກ ແຕ່ວ່າບັນຫາມັນຊິຕິດຕັງບໍ່ເທົ່ານັ້ນ ແນ່ນອນແຫຼະ ມັນຕ້ອງລົງມາກິນນ້ຳ ເຮົາກໍຫວັງມັນວ່າແນວນັ້ນ. ເຂົາລ້າງເຂົາບໍ່ມາຮອດເດ້ ສ່ວນນ້ອຍແຫຼະເຂົາຊິມາ. ເຂົາແມ່ນນັກເຂົ້າປ່າແທ້ໆ ເຂົາຊິມາຮອດ ອັນນີ້ນະ ຂີ້ໂມ້ອີກ ປາຂີ້ເຂົາລ່ານີ້. ໄປ ຈັດໄປ. ໂຕນີ້ໝານໝູ່ນີ້ ນີ້ລົງມາເຕີພີ້. ໂອ້ ປາກັງຍັງຫຼາຍເດ້ ປາກັງ. ໂອ້ ລະອຽດ. ໂອ້ ໝາກ ດຽວກ່ອນ. ໂອ້ ມາປ່າມາດົງ ໝາກເດີກໍເຄີຍເລີຍ. ງົວ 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 ເອົາໄປກັບລາບຫວາ? ເອີ ກັບລາບ. ໂອ້ ສຸດຍອດ ລະອຽດ. ເອົາກະດູກໂຄງໄກ່ມາອ້ອຍຕະປູ ຈະໄດ້ຫຼາຍ. ເມື່ອຍຄັກມື້ນີ້ເນາະ. ເອົານ້ຳໃສ່ ມີວຽກ. ຫຼັງຈາກທີ່ວ່າຫາປາກໍບໍ່ໄດ້ປາເນາະ ຫານົກກໍບໍ່ໄດ້ນົກ ໄດ້ແຕ່ສອງໂຕ ໄດ້ໂຕໜຶ່ງພັດຫຼຸດ. ກິນໝາກປີນີ້ແຫຼະມື້ນີ້ນະ. ເອົາ ຫຼຸດຫວາ? ໂອ້ ຄ່ອຍໆ ຊັ້ນນະ ຄ່ອຍໆ ຄ່ອຍໆ ລະວັງ. ແຊດໝາກປີກໍຊິບໍ່ໄດ້ບັດນີ້ ພາຫຼຸດແລ້ວບັດນີ້. ໃກ້ແລ້ວຫັ້ນນະ ໃກ້ຊິລົ້ມແລ້ວ. ໄດ້ກິນໝາກປີແລ້ວ. ຕັດທາງນັ້ນໄດ້ໄໝອາຈານ? ເອີ ຊັ້ນລະວະ. ໂອ້ ຕົ້ນກ້ວຍສ່ຳນັ້ນບໍ່ຕາຍດອກ. ເອົາ ເອີ ເອົາ ລະອຽດ ເອົາ ໄດ້ ຮະ ເອົາ ໄດ້ໝາກນ້ອຍມານີ້ ຕອນອ້າຍອາດຳໝາກນ້ອຍໆ ເອີ ໂອ້ ໄດ້ໝາກນ້ອຍແລ້ວຫວາ ໝາກນ້ອຍກໍກິນກໍກັບນະ. ແຊບຢູ່ກໍ ດີກະເພາະ. ໝາກມັນເດ ເອົາບໍ່? ບໍ່ເອົາຫວາ? ເອົາໄດ້ໄໝ? ເອົາໜ້ອຍໜຶ່ງໄໝ? ເອົາຈັກສອງສາມຫວີໄໝ? ເອີ ໂຕນ້ອຍໆສຸດຫັ້ນເດີ. ເອົາໝົດ ມາໂລດ ເອີ. ກິນນີ້ມື້ແລງ ກິນກັບໂຕປາ ກັບແຈ່ວມື້ແລງ ກັບສຸດ. ປາເຮົາໄດ້ຫຼາຍຢູ່ຕິເນາະມື້ນີ້ ເບິ່ງປາດູ. ໂອ້ ພໍໄດ້ຢູ່ເນາະ ພໍໄດ້ຢູ່ເນາະ. ງົມເອົາຢູ່ ໃຊ່ເບິ່ງ ງົມເອົາຢູ່ຫ້ວຍດຽວໄດ້ເນາະ. ສະເອົາຫາງຕາຍ ສະຫາງຕາຍ ປາກັງ ກະປູ ພີ່ເບິ່ງທາງໃນໄດ້ໄໝພຸ້ນນະ? ເບິ່ງທາງໃນດູ ເປັນອັນໃດລັກສະນະ. ໂອ້ ໄດ້ເລື່ອງຢູ່ເນາະ ກະປູນີ້. ໂອ້ ລະອຽດ ປາກັງເລີຍ ປາກັງກໍພໍໄດ້ຢູ່ເນາະ. ໂອ້ ເມືອເອາະເນາະ ເມຍດີໃຈແລ້ວມື້ນີ້ເນາະ ສຸດແລ້ວ ເມຍບໍ່ຮ້າຍແລ້ວ ເມຍບໍ່ຮ້າຍແລ້ວ ບໍ່ໄດ້ແນວກິນ ເອົາໝາກປີນີ້ໄປຕ້ອນເມຍ. ເອົາ ຕັດໄປ ສ່ຳຈະເອົາໝາກປີ ຂອງບໍ່ໄດ້ຊື້ບໍ່ໄດ້ຂາຍ ໃຜຢາກໄດ້ມາເອົາໂລດ. ເອົາແມ່ ເອົາແມ່ ຈິຫຼົບເນຍ. ໂອ້ຍ ກະດຽວໃຜມັນຍິງປືນຢູ່ຄືນນີ້. ເອົາ ຫຼົບ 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 ຫຼົບ. ບໍ່ຮອດຂ້ອຍນະ. ຮຽບຮ້ອຍ. ດອກກະຈຽວກໍຫຼາຍເດ້ ຂ້າງຫຼັງເຈົ້າຫັ້ນນະ ດອກຫ່ານ. ປ້າ ໜູຄາຄືວ່າຫຼາຍແທ້ ຄາປ່ານະ ເບິ່ງແມ່ ແມ່ນຕົວະ ແມ່ນບໍ່ ທາງຫຼັງເຈົ້າຫັ້ນນະ ນີ້ຄາປ່ານີ້ ບໍ່ແມ່ນຫວາ? ຕົ້ນເດີຊັ້ນ ຕົ້ນກະຈຽວ ມັນດອກເດີຊັ້ນ ໝາກແໜງ ໝາກແໜງຫວາ? ໂອ້ ໝາກແໜງເນາະ. ໄປ ອັນນີ້ເອົາໄວ້ນີ້ ເອົານີ້ລະ. ວ້ຕຳໝ້ຽງມື້ອື່ນ. ກໍຊິກິນມື້ອື່ນ. ຕັດລະທາງເຂົາເລີຍທຸກຄົນ ຈະມາໄລ່ຈັດໃຫ້. ທ່ຽວປ່າເດີ ໜຶ່ງສະເດີນກັບປ່າ ສັນເຫັນນົກຕົວໜຶ່ງ ຈັງທີ່ຈະໄປໄຫນ ຈຶ່ງເດີນທາງໄປໃຫ້ໄກ. ໄປ ໄປ. ໂອ້ ຮອຍໝູປ່າດູດວະນີ້. ໂອ້ ນີ້ຂອງແທ້. ນີ້ ແມ່ນມັນມັກມາຂີ້ຢູ່ພະລານຫີນ. ຂີ້ມັນລ້ວນໆ ຂີ້ມັນລະ. ຍັງອີງເຢັນມາກເດ້. ໄກ່ປ່າຕິ? ຫາກໍມານີ້ ໝູປ່າ ໝູປ່າຫຼາຍແຖວນີ້ ແຖວບ້ານເຂົາເຫັນຫຼາຍຢູ່. ອຸດົມສົມບູນເດ້ແຖວນີ້. ມີໝູປ່າກໍອຸດົມສົມບູນ. ຍ່າງຕັງຮອບສຸດທ້າຍ. ຍ່າງຕັງຮອບສຸດທ້າຍແລ້ວ ກັບແລ້ວ. ຍາວໆເລີຍເດ້ນີ້ ຖືກວ່າ ມາລຸ້ນນຳກັນເດີ ວ່າຊິໄດ້ຈັກໂຕນີ້ ຈັກດາງແຖວນີ້ ສາມດາງຫວາ. ເປີະ ວ່າໄປງານຕໍ່ໄປໄດ້ເນາະ. ຄືປະຢັດໄດ້ຢູ່ປ່າ ປະຢັດເນາະ. ສູດໃໝ່ຄືປະຢັດເນາະ. ໂຕໜູແລ້ວຊິຖືກ. ເປີະ ດາງທີສອງກໍເປີະ. ດາງທີສອງກໍເປີະ. ສົງໄສໄດ້ກິນປີຫັ້ນແຫຼະ. ກິນໝາກປີແຫຼະ. ແລງຕຳເມນູໝາກປີປ່າສູ່ກິນ. ດາງສຸດທ້າຍ. ມີຈັດ ຕຳໝາກປີຄືເກົ່າ. ນັ່ງເຄິ່ງຕໍ່ ເປີະ ອຳອາ ອຳອານົກ. ສອງດາງສຸດທ້າຍ ໝານຢູ່ບໍ່? ຄັບ ໝານຢູ່ຕິໂຕນີ້. ໃສ່ ໂອ້ ລະອຽດໂຕນີ້ ໝານຢູ່ໂຕນີ້. ໂອ້ ແມ່ນຖືກສອງໂຕ. ໝານຢູ່ ໝານຢູ່. ຄິດວ່າຊິໄດ້ກິນອັນປີກ້ວຍຫຼາຍແລ້ວມື້ນີ້ ເປັນຈັ່ງໃດຊະເນາະ. ໂຕນີ້ ໂຕນີ້ ນີ້ແຫຼະ ຫາກິນຕາມປ່າກັນແນວນີ້ແຫຼະ. ຢ່າວ່າກັນເດີ ຢ່າດຣາມາກັນເດີ. ຄັນເຮົາບໍ່ຫານີ້ ເຮົາກໍບໍ່ໄດ້ກິນ. ເອົາຍັງອີກດາງໜຶ່ງວະ? ສອງດາງ ອີກສອງດາງ. ແອລຸນໄປ. ໂອ້ ໄດ້ຕົວນີ້ແຄ່ນີ້. ຕາເຊີຢູ່ ຫວຍຕົວນີ້. ໂອ້ ສອງໂຕຕິດຕໍ່ກັນເລີຍ. ແຖວນີ້ລົງດີເລີຍເນາະ ແຖວບ່ອນໝູປ່າແມັບນີ້ ບ່ອນໝູປ່າແມັບນີ້. ໄດ້ອີກໜຶ່ງແຕ້ມລະ ຖືວ່າກໍພໍໄດ້ຢູ່ ພໍໄດ້ເອາະຢູ່ມື້ແລງນະ. ມາກິນນຳກັນເດີ ແຊບໆ ໂລດມື້ແລງ ເມນູມື້ແລງນີ້. ພໍແລ້ວ ພໍແລ້ວ. ມາລໍຕິດຕັ້ງ ເຈີແມະໝູນີ້ ຫາກໍ 3-4 ມື້ນີ້ ປະມານແມະໝູນີ້ ຮອຍມັນຂຶ້ນ ຮອຍຕີນ. ແມະໝູ ໂອ້ ອາທິດນີ້ແລ້ວເດ້ນີ້. ພິກັດບ້ານເດີ. ແມະໝູ ແມະໝູ ນີ້ ປະມານ 2 ຊອກປາຍນີ້ລະໂຕນີ້. ຢູ່ພີ້ ໜຶ່ງກາດ ສອງກາດ ສາມກາດ ສີ່ກາດ ສີ່ກາດ ປະມານຊອກປາຍ ສອງຊອກ. ກັບບ້ານໄດ້. ເອົາວິຊາແກ່ໄປ. ໂອ້ ສາວນຸ້ຍຊື້ຕະຫຼາດກໍມັນເປັນແສນເດ້ນີ້. ຄຽດເອົາ ເອົາເສັ້ນ ເອົາຈອບປະກັນຕິໄປ ນີ້ ໄປເອົາ ຄຽດມານີ້ ຮຽບຮ້ອຍ. ນີ້ໄວ້ຕຳນີ້. ໂອ້ ໄດ້ກະປູອີກ ກະປູປີ້ງມື້ອື່ນ. ໂອ້ ຕຳແຈ່ວ ບໍ່ໄດ້ກິນງ່າຍ ໆ ນົກ ນົກ. ໂອ້ ໄດ້ໝາກປີພ້ອມ. ຈົບຂ່າວ ກັບກ່ອນເດີ ກັບກ່ອນ. ໂອເຄ ບາຍບາຍ. ເຈີກັນໃນ EP ຕອນຕໍ່ໄປ.